ສະບາຍດີອີກເທື່ອໜຶ່ງບັນດາເພື່ອນໆ, ຢູ່ໃນວິດີໂອຊຸດນີ້ເຮົາຈະນຳສະເໜີກ່ຽວກັບເທັມເພດເວັບໄຊ, ໂດຍສະເພາະນະແມ່ນການເບິ່ງຕຳແໜ່ງເທັມເພດ ແລະ ການປ່ຽນເທັມເພດໃຫ້ກັບເວັບໄຊຂອງເຮົາ. ຫຼັງຈາກທີ່ບັນດາທ່ານໄດ້ເຂົ້າມາສູ່ແບັກເອັນ ຫຼືວ່າເຂົ້າໄປສູ່ລະບົບເວັບໄຊແລ້ວ, ໃຫ້ໄປທີ່ເອັກເທນຊັນ ແລະ ເລືອກທີ່ເທັມເພດແມເນເຈີ. ເທັມເພດກໍຄືເປັນໂຄງສ້າງ ຫຼືວ່າໂຄງໜ້າເວັບໄຊລັກສະນະນີ້ເນາະ, ຕາມຄວາມເຂົ້າໃຈຂອງຂ້າພະເຈົ້າ. ແຕ່ວ່າມາລອງເບິ່ງວ່າເທັມເພດເນາະ ແຕ່ລະຕົວທີ່ທາງລະບົບຈຸມລາກະກຽມມາໃຫ້ເນາະ, ໜ້າໃສຈະມີຢູ່ສາມຕົວເນາະ. ຄືຢູ່ໃນນີ້ ຄ່າເທັມເພດຈະເປັນວິດ 2 ເນາະ ຫຼືວ່າວິດ 20 ນີ້ 20 ນີ້. ແຕ່ຖ້າເຮົາຢາກລອງປ່ຽນເນາະ ເທັມເພດ, ເຮົາຈະກົດເຄື່ອງໝາຍຖືກຢູ່ຕໍ່ໜ້າ ແລະ ກົດໄປທີ່ດີໂຟລ ເພື່ອເລືອກໃຊ້ເທັມເພດຕົວນີ້ເປັນເທັມເພດຫຼັກ. ຈາກນັ້ນລອງໄປພຣີວິວເບິ່ງທາງໜ້າເວັບໄຊຂອງເຮົາເນາະ, ຈະສັງເກດເຫັນວ່າເວັບໄຊຂອງເຮົາໄດ້ປ່ຽນໜ້າອອກໄປເນາະ ຈາກກ່ອນມາເປັນລັກສະນະນີ້. ນີ້ຄືເອີ້ນວ່າເທັມເພດເນາະ, ແຕ່ວ່າເຮົາສາມາດຕົກແຕ່ງ ແລະ ລັດແກ້ເພີ່ມເຕີມໄດ້ເນາະ. ອີກເທັມເພດໜຶ່ງທີ່ລະບົບມາໃຫ້ກໍຄືເປັນອອໂຕເມກເນາະ, ກົດດີໂຟລ ແລ້ວກົດ ແລ້ວໄປພຣີວິວເບິ່ງວ່າຮູບແບບມັນຈະເປັນລັກສະນະໃດເນາະ. ນີ້ກໍຄືເທັມເພດ ມີການປ່ຽນແປງໄປຕາມຮູບແບບ ຫຼືວ່າໄປຕາມປະເພດຂອງເທັມເພດ. ທັງນີ້ທັງນັ້ນກໍອີງຕາມຜູ້ອອກແບບ ແລະ ຜູ້ພັດທະນາເທັມເພດຫັ້ນ ວ່າຈະໃຫ້ມັນອອກມາໃນຮູບແບບໃດ, ອີງຕາມຜູ້ອອກແບບເນາະ. ແຕ່ເຮົາລອງກັບໄປສູ່ເທັມເພດເດີມ, ກົດເຄື່ອງໝາຍຖືກ ແລ້ວກົດໄປທີ່ດີໂຟລ ແລ້ວລອງໄປພຣີວິວເບິ່ງເນາະ. ບັນດາຂໍ້ຄວາມດັ່ງກ່າວນີ້ທີ່ປາກົດຢູ່ໃນພາກສ່ວນຂອງໂຮມ, ສັງເກດຢູ່ໃນພາກສ່ວນໂຮມ ນີ້ແມ່ນບົດຄວາມເນາະ ຫຼືວ່າບົດຂ່າວການເຄື່ອນໄຫວທີ່ປາກົດຢູ່ໃນໜ້າຂອງເວັບໄຊ. ແລະ ພາກສ່ວນເບື້ອງຊ້າຍມືທີ່ເຮົາສັງເກດເຫັນນີ້, ພາກສ່ວນດັ່ງກ່າວນີ້ລ້ວນແຕ່ເປັນໂມດູນທີ່ມາແປະຢູ່ໃນໜ້າຂອງເວັບໄຊ. ແລະ ເຮົາຈະຮູ້ໄດ້ແນວໃດວ່າໂມດູນດັ່ງກ່າວມັນໄປຢູ່ໃນຕຳແໜ່ງໃດເນາະ? ພາກສ່ວນນີ້ກໍຖືວ່າເປັນໂມດູນທີ່ໂຊຢູ່ໃນໜ້າເວັບໄຊ. ຖ້າເຮົາຕ້ອງການຢາກຮູ້ເນາະ ໃຫ້ເຮົາຄລິກໃສ່ທາງທ້າຍຊື່ເວັບໄຊຂອງເຮົາ ແລ້ວພິມ question mark ເນາະ TP ເທົ່າກັບ 1 ເພື່ອເບິ່ງຕຳແໜ່ງເທັມເພດ. ແຕ່ວ່າໃນທີ່ນີ້ເຮົາຍັງບໍ່ທັນໄດ້ເປີດຕຳແໜ່ງເທັມເພດ, ສະນັ້ນຕຳແໜ່ງທີ່ຈະໂຊຂຶ້ນມາຍັງບໍ່ທັນເຫັນເທື່ອເນາະ. ກັບໄປຫາພາກສ່ວນຫຼັງບ້ານ. ຈາກທີ່ເຂົ້າມາເທັມເພດໄດ້ ໃຫ້ກົດໄປທີ່ອອບຊັນ ເພື່ອເປີດຕຳແໜ່ງໃຫ້ມັນ. ກົດອອບຊັນ ແລະ ເລືອກໄປທີ່ເອນເນເບິນເນາະ, ເຊບໂຄດໄປ. ໂອເຄ ລອງກັບໄປຫຼັງບ້ານ ໜ້າບ້ານອີກເທື່ອໜຶ່ງເນາະ, ໄປຣີເຟຣຊເບິ່ງ. ໂອເຄ ຕົວນີ້ເປັນຕຳແໜ່ງຂອງເທັມເພດ ທີ່ເຮົາຈະເອົາໂມດູນໄປວາງໄວ້ຕາມແຕ່ລະຕົວເນາະ. ໂມດູນຈະໜ້ອຍຈະຫຼາຍແມ່ນອີງຕາມຜູ້ອອກແບບ ແລະ ຜູ້ພັດທະນາເທັມເພດ. ຕົວນີ້ຈະບໍ່ສະເໝີໄປເນາະ. ຄືເຮົາສັງເກດເຫັນຢູ່ເບື້ອງເທິງ ຕົວນີ້ຈະເປັນໂພຊິຊັນ 0 ເນາະ, ຖັດລົງມາຈະເປັນໂພຊິຊັນ 1 ລັກສະນະນີ້ເນາະ. ຕົວນີ້ແມ່ນໂພຊິຊັນ 7 ໂພຊິຊັນ 12 ລັກສະນະນີ້ເນາະ. ເບື້ອງຂວາມືຈະເປັນໂພຊິຊັນ 6 8 ແລ້ວກໍ 3. ໃນເມື່ອເຮົາຮູ້ຕຳແໜ່ງຂອງເທັມເພດແລ້ວ, ເຮົາສາມາດເອົາບັນດາໂມດູນດັ່ງກ່າວຫັ້ນມາວາງໄວ້ຕາມແຕ່ລະຕົວເນາະ, ຕາມທີ່ເຮົາຕ້ອງການໄດ້ເນາະ. ແລະ ໂມດູນດັ່ງກ່າວເຮົາຈະນຳມາແປະໄວ້ໄດ້ແນວໃດ? ຕົວນີ້ແມ່ນອີງຕາມທີ່ເຮົາອອກແບບໄວ້ວ່າ ຢູ່ໃນໜ້າເວັບໄຊຂອງເຮົາ ເຮົາຈະນຳໃຊ້ໂມດູນໃດເນາະ. ຄືຍົກຕົວຢ່າງຢູ່ໃນນີ້ ຕາມທີ່ລະບົບມາໃຫ້ນີ້ ເຂົາເອີ້ນວ່າເປັນເມນູ ເນາະ ເມນູໜຶ່ງກໍຄືເປັນເມນເມນູ ແຕ່ວ່າຈົນກວ່າເມນູດັ່ງກ່າວຈະໂຊຢູ່ໃນໜ້າເວັບໄຊໄດ້ ກໍຄືເຮົາຕ້ອງໄດ້ສ້າງໂມດູນເພື່ອດຶງອອກມາເນາະ. ນີ້ເປັນໂພຊິຊັນ 7 ຢູ່ໃນຕຳແໜ່ງໂພຊິຊັນ 7 ນີ້ຈະເປັນລັອກອິນຟອມ ກໍຄືລັອກອິນເຂົ້າສູ່ລະບົບເນາະ. ຢາກໃຫ້ບັນດາທ່ານຮູ້ເພີ່ມເຕີມເລັກນ້ອຍ ແຕ່ຖ້າສຳລັບຫຼາຍໆທ່ານເນາະ ອາດຈະມີຄວາມຮູ້ພື້ນຖານ ຫຼືວ່າອາດຈະໃຊ້ຢູ່ໃນຂັ້ນຂອງໂປຣເຟສຊັນນອລແລ້ວເນາະ. ຖ້າວ່າຂ້າພະເຈົ້າຜິດພາດຕົວໃດກໍຂໍສະແດງຄວາມອະໄພນຳເນາະ. ບາງຄັ້ງບາງຄາວໃນການເວົ້າອາດຈະຖືກໆຜິດໆເນາະ ກໍຂໍອະໂຫສິນຳ. ໂອເຄເນາະ ສຳລັບການເບິ່ງຕຳແໜ່ງ ຫຼືວ່າການປ່ຽນບັນດາເທມເພລດ ເຮົາກໍສາມາດຮັບຮູ້ໄດ້. ແຕ່ວ່າສິ່ງທີ່ສຳຄັນ ຖ້າບັນດາທ່ານຢາກເຫັນເນາະ ເທມເພລດດັ່ງກ່າວວ່າມັນມີຕຳແໜ່ງຢູ່ຈຸດໃດ ກໍຄືຢູ່ທາງທ້າຍຂອງໜ້າເວັບໄຊຂອງເຮົາ ໃຫ້ເຮົາໃສ່ເຄື່ອງໝາຍຖາມເນາະ TP ເທົ່າກັບ 1 ເນາະ ມັນຈະສະແດງອອກມາ. ແຕ່ຖ້າເຮົາຢາກປິດ ກໍຄືເຮົາກັບມາທີ່ເບື້ອງຫຼັງບ້ານຄືນ ເຂົ້າມາທີ່ເອັກເຕັນຊັນ ໄດ້ເລືອກເທມເພລດ ຢູ່ໃນແຖບຂອງໂພຊິຊັນນີ້ ກົດໂພຊິຊັນ ແລ້ວເຮົາເລືອກເປັນດິເຊເບິນຄືນເນາະ ແລ້ວເຊຟໂຄດໄປ. ພຽງແຕ່ເທົ່ານີ້ເນາະ. ເວລາພຣີວິວເບິ່ງ ຕຳແໜ່ງເທມເພລດດັ່ງກ່າວຖືກປິດໄວ້ ບໍ່ໃຫ້ເຂົາເຈົ້າໄດ້ເຫັນເນາະ. ແຕ່ຖ້າເຮົາໃນເວລາທີ່ເຮົາກຳລັງພັດທະນາ ກຳລັງປັບປຸງເນາະ ຢ້ານວ່າຫຼາຍໆທ່ານອາດຈະຈຳບໍ່ໄດ້ວ່າແຕ່ລະຕຳແໜ່ງຂອງມັນຢູ່ຈຸດໃດຈຸດໃດເນາະ ເຮົາສາມາດມາເປີດໄດ້ຢູ່ໃນທີ່ຂອງເທມເພລດອອບຊັນເນາະ ເຊຟໂຄດໄປ. ໂອເຄເນາະ ສຳລັບການປ່ຽນເທມເພລດ ໃນການເບິ່ງຕຳແໜ່ງເທມເພລດ ກໍຂໍຢຸດໄວ້ສ່ຳນີ້ກ່ອນເນາະ. ຂອບໃຈສຳລັບຫຼາຍໆທ່ານທີ່ຕິດຕາມ.